ຄລິບນີ້ເຮົາຈະມາສອນກ່ຽວກັບວິທີການລີດຜ້າເກົາໃສ່ຫົວສິ້ນ ແລ້ວກໍແຕ້ມຫົວສິ້ນເນາະ. ເພາະວ່າຫົວສິ້ນຂອງເຮົາແມ່ນເຮົາຈະບໍ່ໄດ້ໃຊ້ຜ້າແຂງ, ສະນັ້ນເຮົາຕ້ອງໄດ້ລີດຜ້າເກົາສອງຊັ້ນ ແລ້ວກໍເອົາມາລີດ ຈຶ່ງຄ່ອຍເອົາໄປເຂົ້າໃສ່ຜືນສິ້ນເນາະ. ຫົວສິ້ນຂອງເຮົາ ເຮົາຈະເອົາຢູ່ທີ່ 3 ກັບ 2 ຂີດເນາະ. ຖ້າຂອງໝູ່ເພື່ອນມັກໃຫຍ່ມັກນ້ອຍກໍເອົາຕາມມັກໄດ້ເລີຍເນາະ, ແຕ່ວ່າໂຕນີ້ແມ່ນເຮົາຈະເຮັດຢູ່ທີ່ ເຮັດເວລາພັບເປັນຫົວສິ້ນເຂົ້າມານີ້ໃຫ້ມັນໄດ້ຢູ່ 1 ນິ້ວເນາະ. ສະນັ້ນເຮົາເອົາຢູ່ທີ່ 3.2 ຂີດເນາະ. ເຮົາມາໝາຍ 3.2 ໃຫ້ມັນສຸດຫົວແພທີ່ວ່າເຮົາຈະເອົາມາເຮັດຫົວສິ້ນນີ້ເນາະ, ແລ້ວກໍຕີເສັ້ນ. ຕີເສັ້ນຊື່ 3 ນິ້ວກັບ 2 ຂີດເນາະ. ຄວາມກວ້າງຂອງແພທີ່ວ່າເຮົາຈະເອົາມາເຮັດຫົວສິ້ນນີ້ນະ. ຈາກນັ້ນໃຫ້ກ່ຽງອອກ ກ່ຽງອອກສ່ວນທີ່ເຫຼືອ. ໄດ້ລະ. ເວລາທີ່ເຮົາຕັດໄດ້ແລ້ວເນາະ, ຄວາມກວ້າງຂອງຜ້າໂຕນີ້ແມ່ນກວ້າງຢູ່ທີ່ 3 ນິ້ວກັບ 2 ຂີດເນາະ. ຈາກນັ້ນເຮົາໄປຕັດຜ້າເກົາໃຫ້ມັນໃຫຍ່ເທົ່າກັນກັບຜ້າໂຕນີ້ເລີຍເນາະ. ຕັດໄດ້ແລ້ວເນາະ ສຳລັບຜ້າເກົາເນາະ. ຈາກນັ້ນເຮົາກໍເອົາລີດຕິດກັບຜ້າໂຕເມື່ອກີ້ເຮົາຕັດໄດ້ນີ້ເນາະ, ເຮົາໄປລີດກັນເລີຍເນາະ. ຫຼັງຈາກທີ່ເຮົາຕັດຜ້າເກົາໄດ້ແລ້ວ ເຮົາກໍເອົາມາລີດ ຕິດກັບຜ້າໂຕທີ່ເຮົາຈະເຮັດຫົວສິ້ນຢູ່ນີ້ເນາະ. ຄວາມກວ້າງຂອງຜ້າເກົາກັບອັນຜ້າໂຕນີ້ມັນຕ້ອງໃຫຍ່ເທົ່າກັນເລີຍເນາະ. ໃຫຍ່ເທົ່າກັນ ແລ້ວກໍຍາວເທົ່າກັນ. ຈາກນັ້ນໃຫ້ເຮົາມາລີດເລີຍ ລີດໃສ່ອັນຜ້າໂຕນີ້ເລີຍ. ສີດຳກັບສີດຳ ເບິ່ງບໍ່ອອກຊ້ຳເນາະ. ຫົວສິ້ນກໍເປັນສີດຳ ໂຕລີດກໍເປັນສີດຳ. ໂອເຄ ລີດມາໄດ້ແລ້ວເນາະ. ຫຼັງຈາກເຮົາລີດຕິດດີເປັນທີ່ຮຽບຮ້ອຍແລ້ວ, ເບື້ອງນີ້ຈະເປັນເບື້ອງຂອງແທ້, ເບື້ອງນີ້ຈະເປັນເບື້ອງທີ່ວ່າເຮົາລີດຜ້າກາວສອງຊັ້ນເນາະ. ຈາກນັ້ນເຮົາກໍເອົາມາແຕ້ມ, ແຕ້ມວ່າເຮົາຈະເອົາອັນຫົວສິ້ນຫັ້ນ ເຮົາຈະເອົາໃຫຍ່ສ່ຳໃດເນາະ. ກ່ອນທີ່ເຮົາຈະໄປແຕ້ມອັນ ຈະໄປຂັດອັນ ກ່ອນທີ່ເຮົາຈະໄປເອົາອັນຄວາມກວ້າງຂອງຫົວສິ້ນນີ້ ແມ່ນໃຫ້ເຮົາຂີດອັນເຄິ່ງນິ້ວນີ້ໄວ້ກ່ອນເນາະ. ໂອເຄ ໄດ້ແລ້ວເນາະ ສຳລັບຫົວສິ້ນລີດຜ້າກາວສອງຊັ້ນຂອງເຮົາເນາະ. ຫຼັງຈາກທີ່ເຮົາລີດຜ້າກາວໃສ່ເປັນທີ່ຮຽບຮ້ອຍແລ້ວ, ເຮົາກໍເອົາມາແຕ້ມ ຫຼືວ່າມາຂີດເລີຍເນາະ. ແຕ່ກ່ອນທີ່ເຮົາຈະໄປກຳນົດອັນຄວາມໃຫຍ່ຄວາມກວ້າງຂອງຫົວສິ້ນຫັ້ນນະ ໃຫ້ເຮົາມາຂີດປະໄວ້ກ່ອນເນາະ ຈັກເຄິ່ງນິ້ວ ເຄິ່ງນິ້ວ. ເສັ້ນນີ້ເປັນເສັ້ນທີ່ວ່າເຮົາຈະຫຍິບອັນຕໍ່ກັບອັນຜືນສິ້ນເລີຍເນາະ ເສັ້ນນີ້ເນາະ. ເຮົາຂີດໄວ້ເປັນເຄິ່ງນິ້ວ. ເຄິ່ງນິ້ວ. ແລ້ວກໍຕີເປັນເສັ້ນຊື່ເນາະ. ຕີເປັນເສັ້ນຊື່. ສຳລັບເສັ້ນນີ້ແມ່ນເສັ້ນທີ່ວ່າຈັກໜ້ອຍເຮົາຊິຫຍິບຕໍ່ກັບອັນຜືນສິ້ນຂອງເຮົາເນາະ, ຍົກຕົວຢ່າງຄືແບບນີ້ເນາະ. ຍົກຕົວຢ່າງວ່າຜືນສິ້ນຂອງເຮົາເປັນແນວນີ້ເນາະ, ແລ້ວຈັກໜ້ອຍເຮົາຊິເອົາມາແປະກັບອັນຜືນສິ້ນ ແລ້ວກໍຫຍິບຕາມອັນເສັ້ນທີ່ເຮົາຂີດປະໄວ້ນີ້ເລີຍເນາະ, ເພື່ອບໍ່ໃຫ້ມັນບ້ຽວ ຫຼືວ່າມັນຂຶ້ນໆລົງໆເນາະ. ຫຼັງຈາກຂີດໄດ້ເສັ້ນນີ້ແລ້ວ ເຮົາກໍມາກຳນົດເອົາອັນຄວາມໃຫຍ່ຂອງຫົວສິ້ນເນາະ. ສຳລັບບ່ອນນີ້ແມ່ນຖ້າຜູ້ໃດມັກໃຫຍ່ມັກນ້ອຍກໍເອົາຕາມໃຈໄດ້ເລີຍເນາະ, ແຕ່ວ່າເຮົາຈະເອົາຢູ່ທີ່ຫົວສິ້ນຂອງເຮົາ, ເຮົາຕ້ອງການເອົາເຄິ່ງ ເອົາຈັກ 1 ນິ້ວຊື່ໆເນາະ, 1 ນິ້ວຊື່ໆ. ສະນັ້ນເຮົາກໍຂີດ 1 ນິ້ວ. ຂີດອອກໄປ 1 ນິ້ວ. 1 ນິ້ວ. ແລ້ວກໍຕີເປັນເສັ້ນຊື່. ຕີເປັນເສັ້ນຊື່ແບບນີ້ເນາະ. ແລ້ວຂີດອອກໄປອີກ 1 ນິ້ວ 1 ນິ້ວ ໝາຍຄວາມວ່າ ອັນ ບ່ອນນີ້ນະ ບ່ອນນີ້ກໍ 1 ນິ້ວ ບ່ອນນີ້ກໍ 1 ນິ້ວ. ຈັ່ງໃດເຮົາຊິພັບແນວນີ້ ສອງອັນ 1 ນິ້ວກັບ 1 ນິ້ວນີ້ ມັນຈະມາປະກົບກັນແບບນີ້ເນາະ. ຂີດໃຫ້ແລ້ວກ່ອນ ຈັ່ງຄ່ອຍມາອະທິບາຍຕາມຫຼັງເນາະ. 1 ນິ້ວ 1 ນິ້ວ. ຈາກນັ້ນໃຫ້ຕີເປັນເສັ້ນຊື່ເນາະ. ໂອເຄ ໄດ້ແລ້ວສຳລັບການແຕ້ມຫົວສິ້ນຂອງເຮົາ. ບ່ອນນີ້ແມ່ນເຮົາຈະລີດແນວນີ້ເນາະ, ລີດເຂົ້າ ແລ້ວກໍອັນ ບ່ອນນີ້ກໍລີດເຂົ້າເນາະ, ລີດເຂົ້າແນວນີ້. ແລ້ວກໍອັນບ່ອນທີ່ວ່າ 1 ນິ້ວກັບ 1 ນິ້ວນີ້ນະ ມາປະກົບກັນແບບນີ້ເນາະ. ເວລາລີດຫັ້ນນະ ໃຫ້ດ້ານນີ້ ດ້ານນີ້ມັນຕ້ອງລື່ນອອກມາຈາກອັນດ້ານນີ້ໜ້ອຍໜຶ່ງ ເພາະວ່າເວລາເຮົາຈະໄປຫຍິບຕໍ່ໃສ່ອັນຜືນສິ້ນຂອງເຮົາ. ດ້ານນີ້ມັນຈະເປັນດ້ານທີ່ວ່າຢູ່ລຸ່ມເນາະ, ຢູ່ລຸ່ມ ຢູ່ທາງໃນຂອງຫົວສິ້ນເຮົາ. ສະນັ້ນເຮົາບໍ່ເຫັນ, ເຮົາຕ້ອງເຮັດໃຫ້ມັນລື່ນອອກມາໜ້ອຍໜຶ່ງເນາະ. ໂອເຄ ເຮົາໄປລີດກັນເລີຍເນາະ. ເຮົາມາລີດກັນຕໍ່ເລີຍເນາະ. ເຮົາພັບອັນບ່ອນທີ່ເມື່ອກີ້ເຮົາຂີດຢູ່ທີ່ເຄິ່ງນິ້ວນີ້ ພັບສ່ວນນີ້ກ່ອນເນາະ. ພັບແນວນີ້ ແລ້ວກໍບີບ. ເວລາລີດຫົວສິ້ນໃຫ້ເພື່ອນໆ ບໍ່ຕ້ອງເປີດໄຟແຮງຫຼາຍເນາະ ເພາະວ່າຊິເຮັດໃຫ້ຫົວສິ້ນມັນຍືດໆ. ສະນັ້ນເວລາເຮົາໜີບສິ້ນອອກມາ ຫົວສິ້ນຂອງເຮົາຈະຂຶ້ນໆ ມັນເປັນຂຶ້ນໆ. ສະນັ້ນເຮົາບໍ່ຕ້ອງເປີດໄຟແຮງຫຼາຍ ເຮົາຢູ່ທີ່ປະມານ 3 ກໍພໍແລ້ວເນາະ. ເສັ້ນນີ້ເປັນເສັ້ນເມື່ອກີ້ເຮົາຂີດເຄິ່ງນິ້ວ ຈາກນັ້ນເຮົາລີດໄດ້ແນວນີ້ ແລ້ວເຮົາກໍພັບແນວນີ້ ໃຫ້ສ່ວນນີ້ມາສຸດຢູ່ເສັ້ນທີ່ວ່ານີ້ 1 ນິ້ວ 1 ນິ້ວ ເຄິ່ງນິ້ວເນາະ ພັບແນວນີ້ ແລ້ວກໍພັບເຂົ້າມາອີກ ໃຫ້ມັນສຸດຢູ່ບ່ອນ 1 ນິ້ວນີ້ເນາະ. ສ່ວນນີ້ເປັນສ່ວນເຫຼືອທີ່ວ່າລົບທາງໃນຂອງຫົວສິ້ນເຮົາເນາະ. ໄດ້ແລ້ວເນາະ. ສຳລັບໝູ່ເພື່ອນຜູ້ໃດທີ່ວ່າແບບມືໃໝ່ທີ່ຍັງບໍ່ທັນເກັ່ງວິທີໃນການຂັ້ນຕອນຂອງການເຂົ້າຫົວສິ້ນນີ້ນະ, ສ່ວນນີ້ແມ່ນຈະເອົາໄປແຊກກຽງອອກ ຈົ່ງໄວ້ປະມານ 1 ເຊັນ ຫຼືວ່າເຄິ່ງນິ້ວກໍໄດ້ເນາະ. ແລ້ວກໍເອົາໄປແຊກບ່ອນນີ້ເລີຍ ບ່ອນສົ້ນນີ້ເລີຍ ແລ້ວກໍຕໍ່ຈາກນີ້ແມ່ນຕໍ່ຂັ້ນຕອນຂອງການເຂົ້າຫົວສິ້ນເລີຍເນາະ. ແຕ່ວ່າຖ້າຜູ້ໃດທີ່ວ່າເກັ່ງແລ້ວຢາກມັກໃຫ້ງາມ ທາງເທິງກັບທາງລຸ່ມໃຫ້ລຽບດີນີ້ແມ່ນພັບແນວນີ້ ພັບແນວນີ້ ແລ້ວກໍລີດຕື່ມອີກເນາະ. ພັບໃຫ້ມັນມາອົມຫົວສິ້ນຂອງເຮົາແບບຊີ້. ໄດ້ແລ້ວເນາະ. ສຳລັບຄລິບອັນ ວິທີລີດຫົວສິ້ນ ແລ້ວກະລີດຜ້າກາວໃສ່ຫົວສິ້ນໂດຍບໍ່ໄດ້ໃສ່ຜັກແຂງເນາະ. ຕໍ່ໄປແມ່ນອັນ ເຮົາຈະໄປຕໍ່ຂັ້ນຕອນຂອງການເຄົ້າຫົວສິ້ນເລີຍເນາະ, ແຕ່ວ່າເຮົາຈະເຮັດຄລິບໄວ້ອີກຄລິບໜຶ່ງຕ່າງຫາກເນາະ ສຳລັບການເຄົ້າຫົວສິ້ນເນາະ.